ອ້າຍແນະນຳເດີ້ນະ ເຮັດທຸລະກິດຫຍັງດີ ກະຄ່ອນຂ້າງຖືກຖາມເລື້ອຍເນາະ. ແນ່ນອນບັນດາທ່ານກໍອາດຈະຖືກຖາມຄືກັນເນາະ ວ່າມີຄົນມາຖາມວ່າຄວນເຮັດທຸລະກິດຫຍັງດີ. ສະນັ້ນຂ້າພະເຈົ້າຊິຖາມສອງຄຳຖາມເນາະ ກ່ອນຈະໄປຕອບ. ຄຳຖາມອັນທີໜຶ່ງກໍຄື ລະຫວ່າງເງິນ ແລະ ໄອເດຍ, ໄອເດຍ ຄວາມຄິດ, ຈັງຫວະ, ຮູບແບບທຸລະກິດຂອງເຮົາ ຈະເຮັດທຸລະກິດນັ້ນ ຈະເຮັດທຸລະກິດນີ້ ອັນນີ້ເອີ້ນວ່າໄອເດຍເນາະ. ເງິນກັບຮູບແບບ ຄອນເຊັບ ໄອເດຍຫັ້ນແຫຼະ ຄວາມໝາຍວ່າອັນໃດເກີດກ່ອນກັນ. ຄຳຖາມທີສອງບາດນີ້ ລະຫວ່າງລູກຄ້າ ແລະ ໄອເດຍ ແມ່ນອັນໃດເກີດກ່ອນກັນ? ມີອັນໃດເກີດກ່ອນກັນເນາະ? ຂ້າພະເຈົ້າມີສອງຄຳຖາມ. ບາດນີ້ຈະມາຕອບເນາະ, ບາດນີ້ຈະມາຕອບຄຳຖາມ. ຖ້າມີຄົນຖາມວ່າເຮົາຄວນເຮັດທຸລະກິດຫຍັງດີ, ຂ້າພະເຈົ້າຢາກຈະແນະນຳວ່າ ອັນທີໜຶ່ງແຫຼະແມ່ນໃຫ້ເບິ່ງກຸ່ມລູກຄ້າ, ເບິ່ງລູກຄ້າສາກ່ອນ. ເຮົາເຮັດທຸລະກິດນີ້ແມ່ນເຮົາເອົາເງິນນຳຄົນ, ເອົາເງິນນຳລູກຄ້າ. ສະນັ້ນໃຫ້ເບິ່ງລູກຄ້າໃຫ້ມັນແຕກສາກ່ອນວ່າລູກຄ້າເຮົາແມ່ນກຸ່ມໃດ, ເຮົາຈະເຮັດທຸລະກິດຢູ່ແຂວງໃດ, ເຮົາຊິເຮັດທຸລະກິດກວ້າງປານໃດ, ເຮົາຊິເອົາແຂກກຸ່ມໃດ. ແມ່ນໃຫ້ເບິ່ງລູກຄ້າເຮົາສາກ່ອນອັນທີໜຶ່ງ. ເບິ່ງລູກຄ້າໄດ້ແລ້ວ, ກຳນົດໄດ້ແລ້ວ, ເຫັນຈຳນວນແລ້ວ, ເຫັນຂະໜາດ, ເຫັນກຳລັງຊື້ແລ້ວ, ຈຶ່ງມາອອກແບບຄອນເຊັບຮ້ານ, ຈັງຫວະການບໍລິການ, ຜະລິດຕະພັນຕ່າງໆ ໃຫ້ມັນແທດເໝາະກັບລູກຄ້າກຸ່ມນັ້ນ, ກຸ່ມທີ່ເຮົາເລືອກຫັ້ນ. ອັນທີສອງ. ອັນທີສາມ ຈຶ່ງມາເບິ່ງເລື່ອງການເງິນ, ວຽກງານການເງິນຂອງເຮົາທັງໝົດ, ຕັ້ງແຕ່ການລົງທຶນ, ເລີ່ມລົງທຶນທຳອິດວ່າເຮົາຊິເລີ່ມເທົ່າໃດ, ເຮົາມີໜ້ອຍ ເຮົາຊິເລີ່ມໜ້ອຍກ່ອນບໍ ຫຼືເຮົາມີເທົ່າໃດ ເຮົາຊິຕຸ້ມໂລດບໍ? ເຮົາມາເບິ່ງກຳລັງຂອງເຮົານຳ, ເບິ່ງເນັດເວີກ, ເບິ່ງຈັງຫວະຂອງເຮົານຳ, ຕະຫຼອດຮອດການລົງບັນຊີ, ຕະຫຼອດຮອດການເຮັດບັນຊີອີ່ສັງຕ່າງໆ, ມີແຜນຮອດຊິເອົາເງິນທະນາຄານແລ້ວ, ລະບົບບັນສົມບັນຊີຂອງເຮົາມັນກໍຈະແຈ້ງເນາະ, ຈະບໍ່ລົງເລິກໂຕນັ້ນເນາະ. ສີ່ມາແມ່ນໃຫ້ມາເບິ່ງເລື່ອງທີມງານ, ທີມງານເຮົາຄວນບໍລິຫານຈັດການກັນຈັ່ງໃດ, ໃຜຊິຮັບຜິດຊອບຫຍັງຈັ່ງໃດ, ແມ່ນທີມງານເນາະ. ຫ້າມາໃຫ້ມາເບິ່ງເລື່ອງການບໍລິການບາດນີ້, ການບໍລິການ ຫຼືບາງຈັງຫວະກໍຕັ້ງການເອີ້ນວ່າຜະລິດຕະພັນ ແລະ ການບໍລິການສາກ່ອນ, ຈຶ່ງມາເວົ້າເລື່ອງທີມງານ ຫຼືຈະເວົ້າເລື່ອງທີມງານກ່ອນ ແລ້ວຈຶ່ງມາເວົ້າເລື່ອງການບໍລິການ, ມັນກະໄດ້ເນາະ, ແລ້ວແຕ່. ແຕ່ມັນກະສຳຄັນໃນເລື່ອງການວ່າຜະລິດຕະພັນຂອງເຮົາຊິເປັນແນວໃດ ໃຫ້ມັນແທດເໝາະຄົນກຸ່ມນັ້ນແຫຼະ, ລູກຄ້າກຸ່ມນັ້ນແຫຼະ, ກຸ່ມທີ່ເຮົາຊິເອົາຫັ້ນແຫຼະ. ຄວາມໝາຍວ່າ ການບໍລິຫານຈັດການກໍໃຫ້ມັນພຽງພໍກັບຄົນກຸ່ມນັ້ນແຫຼະ. ເຂົາເຈົ້າເຂົ້າມາແລ້ວຊິເຮັດຈັ່ງໃດ, ເຮົາຊິບໍລິການໃຫ້ມັນຖືກໃຈເຂົາເຈົ້າ. ຖັດມາອັນທີຫົກແມ່ນເວົ້າເລື່ອງການເຮັດການຕະຫຼາດໄດ້ບາດນີ້ເນາະ, ການເຮັດການຕະຫຼາດໃຫ້ມັນທັນການ. ໃຫ້ມັນທັນການໝາຍຄວາມວ່າ ເວລາຂ້າພະເຈົ້າເຫັນບາງບ່ອນເປີດຮ້ານອອກມາແລ້ວ ມີຄວາມພ້ອມແລ້ວ ແຕ່ການຕະຫຼາດຍັງບໍ່ພ້ອມ. ໝາຍຄວາມວ່າມີພະນັກງານໂອເຄ, ມີຮ້ານ, ມີການບໍລິການຈັດການໂອເຄ, ແຕ່ການຕະຫຼາດເຮົາບໍ່ເຮັດ, ເຮົາບໍ່ເກັ່ງເລື່ອງການຕະຫຼາດ, ລູກຄ້າບໍ່ຮູ້. ພໍລູກຄ້າບໍ່ຮູ້, ເຮົາແບກຮັບພາລະໄດ້ບາດນີ້ ລາຍຈ່າຍເງິນເດືອນພະນັກງານ. ຈັງຫວະທີສອງພັດເຮັດການຕະຫຼາດກ່ອນພ້ອມ. ເຮົາມັກຈະຄິດວ່າໃຫ້ມີແຂກມີຄົນກ່ອນ ເຮົາຈຶ່ງຄ່ອຍເອົາພະນັກງານ, ກໍເປັນຄວາມຄິດທີ່ຜິດ. ຂ້າພະເຈົ້າຄິດວ່າ ຖ້າເຮົາຈະເຮັດການຕະຫຼາດແທ້ໆ ເຮົາກຽມພ້ອມສາກ່ອນ, ເພາະວ່າລູກຄ້າເວລາເຂົ້າມາໃຊ້ບໍລິການໃໝ່ໆ ເຂົາເຈົ້າມັກຈະສັງເກດນັ້ນ ມັກຈະສັງເກດນີ້, ອັນນັ້ນບໍ່ພໍ, ອັນນີ້ບໍ່ພໍ, ພະນັກງານເສີບບໍ່ພໍ, ເປີດຮ້ານຈັ່ງໃດ, ປະມານນີ້, ເຂົາຈະຄອມເພລນໄປທຳນອງນັ້ນ. ສະນັ້ນ ວຽກງານການຕະຫຼາດຂອງເຮົາໃຫ້ມັນທັນການ, ໃຫ້ມັນທັນເຫດການ, ໃຫ້ມັນທັນກັນພໍດີ. ຈາກນັ້ນມາເວົ້າເລື່ອງການວິເຄາະເລີຍໄດ໋ບາດນີ້, ມາເລື່ອງການວິເຄາະຈຸດດີຈຸດເສຍ, ແຜນການທີ່ວາງມາ, ຄອນເຊັບທີ່ວາງມາ, ເປົ້າໝາຍລູກຄ້າທີ່ວາງໄປ, ການບໍລິການຕ່າງໆ ຕ້ອງໄດ້ມາເບິ່ງ. ຂັ້ນຕອນນີ້ເຮົາເອີ້ນວ່າສະວອດເນາະ, ສະວອດກໍຄືວ່າເບິ່ງຈຸດແຂງ, ເບິ່ງຈຸດອ່ອນ, ເບິ່ງກາລະໂອກາດ ແລະ ເບິ່ງຄວາມສ່ຽງຂອງເຮົາຫັ້ນແຫຼະ. ຫຼັງຈາກນັ້ນເຮົາມາປັບໃຊ້, ມາປັບ, ມາປຸງ, ມາປຸງ, ມາແຕ່ງ, ມາຫັນນັອດ, ມາໝາຍນັອດ, ເພາະວ່າບາງຄັ້ງລູກຄ້າທີ່ເຮົາໃນກຸ່ມເປົ້າໝາຍຂອງເຮົາ ມັນບໍ່ມາ, ມັນບໍ່ແມ່ນ, ມັນພັດມາອີກກຸ່ມໜຶ່ງ. ເຊິ່ງກຸ່ມທີ່ມາໃໝ່ມັນພັດມີຄວາມພ້ອມກ່ອນກຸ່ມທີ່ຢູ່ໃນແຜນໃນຍຸດທະສາດ, ມັນຕ້ອງໄດ້ປັບ, ມັນຕ້ອງໄດ້ປັບ, ຕ້ອງໄດ້ຈູນ. ເມື່ອປັບຈູນແລ້ວເດ້, ຢາກໃຫ້ດຳເນີນໄປໃນລັກສະນະ ເຂົາເຈົ້າເອີ້ນວ່າເປັນແບບໄຄເຊັນເນາະ. ໃນລະບົບໄຄເຊັນນີ້ມັນກະຊິມີ PDCA PDCA ນີ້ກໍຄືວ່າວາງແຜນ. ຫຼັງຈາກເຮົາປັບແລ້ວ ເຮົາມາວາງແຜນ, ວາງແຜນແລ້ວກໍທົດລອງເຮັດ ແລ້ວກໍມາເຊັກເບິ່ງ. C ນີ້ແມ່ນເຊັກເບິ່ງ. ຫຼັງຈາກເຊັກເບິ່ງມັນໂອເຄແລ້ວເດ້, ມັນບໍ່ໂອເຄໂຕໃດ, ມັນໂອເຄໂຕໃດ, ແມ່ນແອັກຊັນ ບັດນີ້ແມ່ນເຮັດເລີຍ, ດຳເນີນໄປເລີຍ, ປັບຕະຫຼອດ, ກວດເຊັກຕະຫຼອດ, ປັບຕະຫຼອດ, ສະວອດຕະຫຼອດ, PDCA ຕະຫຼອດ, ສະວອດຕະຫຼອດ, PDCA ຕະຫຼອດ. ຂ້າພະເຈົ້າຄິດວ່າ ຖ້າທຸລະກິດໃດກໍຕາມ ຖ້າດຳເນີນຕາມຂັ້ນຕອນໃນລັກສະນະນີ້ແລ້ວນີ້ ທຸລະກິດມັນຈະໄປລາບລື່ນ, ມັນຈະໄປດີ. ເບິ່ງກ່ອນ, ເບິ່ງກ່ອນແລ້ວວາງແຜນ. ຂໍແລກປ່ຽນເທົ່ານັ້ນ. ຂອບໃຈຫຼາຍໆ.